1 ນິ້ວເຄິ່ງ ເອົາຂຶ້ນໄປປະມານ 1 ນິ້ວເຄິ່ງ ຕາມອັນນັ້ນ ໂຖອັນນັ້ນແອວ ດຽວນັ້ນເຮົາກໍຊິມາໝາຍໄວ້ ແລ້ວກໍມາວາງ. ຫຼັງຈາກນັ້ນເຮົາກໍຈະເອົາມາຂີດເລີຍ. ຂີດເລີຍນີ້. ບໍ່ມີຜູ້ຈັບກ້ອງໃຫ້ ເຮົາຈະມາຂີດເນາະ ຂີດຊື່ເລີຍ. ແລ້ວໂຕທີ່ເຮົາໝາຍໄວ້ນີ້ ເຮົາຊິເອົາລົງຢູ່ ຢ່ອນລົງໄປອີກປະມານເຄິ່ງນິ້ວ ເຄິ່ງນິ້ວ ບ່ອນທີ່ເຮົາຂີດນີ້ ລົງໄປເຄິ່ງນິ້ວແບບນີ້. ຫຼັງຈາກນັ້ນເຮົາກໍຈະ ຫຼັງຈາກເຮົາຂີດນີ້ແຫຼະ ເຮົາກໍຊິຄ່ອຍ ໂອ້ຍ ຂີດໃຫ້ມັນເປັນມຸມເລີຍ. ໃນເມື່ອເສັ້ນແອວເຮົາ ຂີດເສັ້ນແອວເຮົາເລີຍ ເຮົາກໍຊິມາເຫັນແບບນີ້ເນາະ. ນີ້ເສັ້ນແອວ ແອວນີ້ເຮົາກໍເອົາມາຫານສີ່ ເພື່ອກີບນິ້ວໜຶ່ງ ເຮົາກໍມາໝາຍໃສ່ເສັ້ນແອວ ໄດ້ຢູ່ 8 8 ເຮົາມາອອກ ພໍດີເປັນ 9 9 ເຮົາມາຫານເຄິ່ງ ຫານເຄິ່ງຢູ່ຈຸດນີ້ໃສ່ກີບ ແລ້ວເຮົາກໍຈະມາລົງຢູ່ 3 ນິ້ວ ປາກຖົງ 3 ນິ້ວ ເສັດປາກຖົງ. ເຮົາກໍຊິມາຕັດ ຕັດ ຕັດ ຕັດເລີຍ ຕັດ. ຕັດເປັນທີ່ຮຽບຮ້ອຍ ເຮົາກໍຊິມາເຊັກເປົ້າ ກໍຊິມາເຊັກເປົ້ານຳກັນ. ໂຕນີ້ເຮົາຕ້ອງ ເພາະວ່າເຮົາເຜື່ອໄວ້ສາມແລ້ວ ເຮົາເອົາໜ້າ ເຮົາກໍຊິໄລ່ ໄລ່ ໄລ່ມັນຂຶ້ນມາເລີຍ ໄລ່ໄປຕາມເຊືອກເປົ້າໜ້າ. ໄລ່ໄປຕາມເຊືອກເປົ້າໜ້າ ຮອບ 13 ເຮົາກໍຈັບໄວ້ ແລ້ວເຮົາກໍຊິມາຈັບໃສ່ເປົ້າຫຼັງ ຕໍ່ໃສ່ເລີຍ ເປົ້າຫຼັງບ່ອນ 13 ໂຕເຮົາອັນນັ້ນ ຈັບແລ້ວກໍຊິໄລ່ ໄລ່ ໄລ່ຂຶ້ນມາ ເປົ້າພໍດີຖືກ 26 ຄືຊິພໍດີເນາະ ພໍດີກໍເປັນອັນສຳເລັດ ແຜ່ນໜ້າ ແຜ່ນຫຼັງກໍສຳເລັດ.